ບໍ່ ເຮົາວ່າເມຍໜຶ່ງລູກໜຶ່ງນີ້ ເຮົາຍັງຊິເປັນລົມເປັນແລ້ງແຫຼະ. ໂອ້ ເລິກເຕີບຕົວເນາະ. ເລິກເລີຍ. ຍັງບໍ່ເຖິງຢູ່. ມາໄວໆເດີ ມາໄວໆເດີ ເບິດສິດເດີ ຊິບອກໃຫ້ເດີ. ມາເດີ ມາເດີ ເບິດສິດແລ້ວຍົກສິດໃຫ້ຜູ້ອື່ນໄດ໋. ໂດຍ ເອົາເນາະ ພີ່ນ້ອງເນາະ ພໍດີວ່າມີທາງອ້າຍຮັກລຸງ ອ້າຍໃຫຍ່ໃຈດີ ພໍດີວ່າເພິ່ນນັ້ນວ່າຢາກໃຫ້ຂອງຂວັນປີໃໝ່ເນາະ ພີ່ນ້ອງເນາະ. ທາງສາມພີ່ນ້ອງເພິ່ນ ມີແມ່ນ້ອງໃຈດີ ສາວກອງມີ ແລະກະແມ່ນ້ອງແຕງກິ່ງ ຈັບສະຫຼາກລາງວັນໃຫຍ່ເນາະ ພີ່ນ້ອງເນາະ ມີສາມຄົນວ່າຊັ້ນວ່າ. ອ້າຍເພິ່ນຢາກໃຫ້ໃຜກໍໄດ້ທີ່ຜູ້ໂຊກດີທີ່ຈັບສະຫຼາກຖືກລາງວັນທີໜຶ່ງ ຊິໄດ້ຮັບຂອງຂວັນວ່າຊັ້ນວ່າເນາະ ພີ່ນ້ອງເນາະ. ມີແມ່ນ້ອງໃຈດີ ແມ່ນ້ອງແຕງກິ່ງ ແລະກະສາວກອງມີສາມຄົນ. ຄົນອື່ນບໍ່ມີສິດວ່າຊັ້ນວ່າ. ໂອ້ຍເນາະ ເນາະ ທາງອ້າຍເພິ່ນກໍຢາກໃຫ້ຂອງຂວັນປີໃໝ່ ທັງແມ່ນ້ອງແຕງກິ່ງນຳແດ່ ແລ້ວກໍທັງແມ່ນ້ອງໃຈດີ ແຕ່ວ່າທັງສາວກອງມີ ແຕ່ວ່າງົບປະມານມັນບໍ່ຫຼາຍ ເພິ່ນກໍເລີຍໃຫ້ຈັບສະຫຼາກເອົາຊະວ່າຊັ້ນວ່າ. ມານີ້ ຜົວມີນະ ເປັນຫຍັງຄືບໍ່ໃຊ້ຜົວ? ຖາມໜ່ອຍ. ບ້ານນີ້ລາວຂົນ ມື້ນີ້ຂ້ອຍ ບ້ານນີ້ລາວຂົນ ມື້ນີ້ເຈົ້າຂົນ. ໂດຍ ໂດຍ ເອົາ ສະບາຍດີເດີ. ເອົາ ສະບາຍດີເດີພີ່ນ້ອງເດີ. ກາບທັກທາຍສະບາຍດີຊ່ວງເຊົ້າໆ ທ່າມກາງດັງຝົນຕົກມື້ວານນີ້ ທາງຂຶ້ນໄປເລີນກໍມີໝຸ່ນອຸ້ຍປຸ້ຍເລີຍພີ່ນ້ອງເອີຍ. ປາດໂທ້ເນາະ ໝຸ່ນເອເລ່ເລີຍ. ແຕ່ທາງອັນວ່າເລີນນ້ອງເພິ່ນ ມັນຕ້ອງປັບລົງມາອີກ ໃຫ້ມັນນ້ຳໄຫຼລົງມາທາງນີ້ ເວລາປູກເຮືອນປູກຊານມັນຈັ່ງຂຶ້ນງ່າຍເນາະ. ໂດຍ ມັນຕ້ອງປູຊີມິນນະຂຶ້ນນີ້ ຄັນບໍ່ປູນີ້ບໍ່ຂຶ້ນບໍ່ໄດ້ເນາະ. ໂດຍ ຂຶ້ນຍາກເນາະ. ໂດຍ ໂດຍ ພໍດີວ່າອ້າຍໃຫຍ່ໃຈດີເພິ່ນຢູ່ທາງອາເມລິກາ ໂດຍ ຜູ້ເພິ່ນເຮັດຫຼັງຄາເຮືອນເຈົ້ານີ້ແຫຼະ. ໂດຍ ເພິ່ນວ່າຢາກໃຫ້ຂອງຂວັນປີໃໝ່ ແຕ່ວ່າງົບປະມານຊິໃຫ້ບາດດຽວສາມຄົນກໍບໍ່ໄດ້ ເພິ່ນວ່າ ເພິ່ນຊິໃຫ້ຈັບສະຫຼາກເອົາ ມີແມ່ໃຈດີ ແລ້ວກໍເຈົ້າ ແລ້ວກໍສາວກອງມີ. ໂດຍ ໃຜຈັບຖືກລາງວັນທີໜຶ່ງຄືເອົາຜູ້ດຽວເລີຍ ເອົາຜູ້ດຽວກໍເຍີ້ຍໝູ່ກໍໄດ້ນະ ແບບ ເອີຍ ຂີ້ຊົ່ວຫຍັງຊີ້ນະ ຜູ້ບໍ່ໄດ້ນະ ຜູ້ບໍ່ໄດ້ກໍຂີ້ຊົ່ວນະ ດວງບໍ່ດີເດ້. ໂດຍ ກິນແລ້ວເຂົ້າເຊົ້າ? ກິນແລ້ວ. ໄດ້ຫຍັງກິນນະ? ກິນຂຽດອາວອນ. ກິນຂຽດອາວອນ. ມື້ໃດຊິຕົ້ມໄກ່ໃຫ້ກິນນະ? ຍັງບໍ່ມີ. ຍັງບໍ່ມີໄກ່ຢູ່. ໂດຍ ບໍ່ຢາກ ຂ້ອຍເຊົາຢາກເດ້ ຂ້ອຍຊື້ກິນເອງມື້ວານນີ້ນະ ຂ້ອຍເຊົາຢາກ. ໄກ່ແບບວ່າລາວບໍ່ໄດ້ໄປຊື້ ບໍ່ມີ. ລາວພັກເປັນສອງທິດນະ. ອໍ ໄປຊື້ໄກ່ແພງຍາມປີໃໝ່ນີ້. ໂດຍ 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 ເອົາ ແພງກໍບໍ່ກິນເດີເຮີ້ຍ ຂ້ອຍຊື້ມື້ຄືວານໂຕລະ 100,000 ຂ້ອຍຊື້ມາສອງໂຕ ຕົ້ມກິນເຕັມທີ່ເລີຍມື້ຄືນນີ້. ຢາກວ່າລໍກິນໄກ່ແມ່ແຕງກິ່ງ ບໍ່ໄດ້ກິນຈັກເທື່ອວ່າ. ແອດຊື້ ແອດຊື້ເອງເລີຍ. ເຂົາພວກລາວທາງບ້ານສະໝູນມາຖາມໄກ່ຢູ່ ບ້ານນີ້ບໍ່ມີໄກ່. ເອົາ ມື້ນີ້ມັນເພິ່ນຢຸດບໍ່ນະ? ເພິ່ນພັກມື້ ເພິ່ນພັກ ເພິ່ນວ່າຂຶ້ນເຮືອນໃໝ່ ເຂົາເຊີນຢູ່ສະໂປນ. ໂອ້ ໂດຍ ໂດຍ ມື້ອື່ນ ງາມເນາະ ເນາະ ແມ່ແຕງກິ່ງເນາະ ເຂົາກໍ່ເນາະ. ໂດຍ ງາມເນາະ. ໂດຍ ຄັກຢູ່ບໍ່ ຖືກໃຈຢູ່ບໍ່? ຍັງ ເຂົາມາໃສ່ຍັງນ້ຳນະ? ຍັງ ມື້ນີ້ລະເພິ່ນວ່າຊິມາໃສ່ ຈັກໜ້ອຍມາຮອດລະ. ໂດຍ ໂດຍ ເອົາ ມາຮອດກໍຈັ່ງວ່າກັນອີກເທື່ອໜຶ່ງ ບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ. ບອກກັນວ່າໃຫ້ມາໃສ່ແຕ່ເຫິງນີ້ ເງິນອັນວ່າທາງອ້າຍລາວຝາກມາຈົນຊິເບິດແຫຼະ ຈົນຊິບໍ່ເຫຼືອແຫຼະ. ເພິ່ນມາວານນີ້ແຕ່ສະຫວັນລະ ພໍແຕ່ຕິ່ງໃຫ້ໃຊ້ເດີ ເພິ່ນວ່າພັກຜ່ອນກ່ອນເມື່ອຍມື້ນີ້. ໂດຍ ໂດຍ ໄປກິນເຂົ້າ ໄປກິນເຂົ້າເຊົ້ານຳກັນພີ່ນ້ອງເອີຍ. ໂດຍ ສະບາຍດີແມ່ນ້ອງໃຈດີ. ເອົາແມ່ນໆເດີ ເອົາແມ່ນໆເດີ ໄປບະໄວ້ກ່ອນເດີ ໄປບະໄວ້ກ່ອນ ໄປບະໝູໄວ້ຈັກໂຕ ເພື່ອຈົກຖືກລາງວັນທີໜຶ່ງ. ຂ້ອຍເບິ່ງແລ້ວ ລາສີເຈົ້າບໍ່ໄດ້ມື້ນີ້ນະ. ເຈົ້າບໍ່ໄດ້ ໄດ້ເປັນຕະກິງ ເຈົ້າບໍ່ຕ້ອງຈົກກໍໄດ້ ເຮີ້ຍ. ຄັນສົມມຸດວ່າໄດ້ ສົມມຸດວ່າໄດ້ນີ້ເຮັດຫຍັງ? ດີໃຈ ຄົນດີໃຈຈົນເມື່ອຍ. ໃຫ້ຜູ້ນັ້ນໄດ້ນຳແດ່ ເຫັນວ່າກັນ ຜູ້ນັ້ນຍັງບໍ່ໄປໃສນາງນະ. ລຸງ ໃຫ້ຜູ້ໃດກໍຍັງບໍ່ມີເນາະ ເນາະ ໃຫ້ຜູ້ຍັງບໍ່ມີຫຍັງແດ່ໄດ້ນະ ອັນນີ້ໂດດຍັງກໍຊິໂຮມຕົວເອງ. ໂອ້ຍເນາະ. ເອົາລຸງ ລຸງ ຟັງນີ້ລຸງ ສົມມຸດວ່າຖືກມື້ນີ້ ມີກຳລັງໃຈແລ້ວ ເຮັດວຽກກໍມີກຳລັງໃຈ. ບໍ່ຖືກກໍມີກຳລັງໃຈນະ ເຮືອນຫຼັງໃຫຍ່ນະ ກຳລັງໃຈ ແຕ່ວ່າ ເນາະ ເນາະແມ່ເນາະ ເອົາເຈົ້າໂຮມແຕ່ຜູ້ດຽວ. ດີດອກ ໂດຍ ມີແຕ່ຜູ້ດຽວເຈົ້າກຳລັງໃຈເນາະ. ໂດຍ ເອົາ ສະບາຍດີເດີ ພໍ່ຕູ້ແມ່ຕູ້ ໂດຍ ຊື້ກັບເຂົ້າມາ ມາພໍ່ມາແມ່ມາກິນເຂົ້າມາ ໂດຍ ພໍດີວ່າ ໃຜໄປຫານະ? ຕາບອນ ຕາບອນໄປຫາ. ໂອ້ ຄັກແລ້ວຊັ້ນນະ ປີ້ງໜູ. ເປັນຫຍັງ? ຢຽບຕະປູ ຢຽບຕະປູ. ລຸງ ຢືມລົດແດ່. ຢືມລົດບໍ່ລູກລະ? ໂດຍ. ເອົາຂະໜົມມາແດ່ລູກໄປ ເອົາຂະໜົມມາໃຫ້ລູກແດ່ ເອົາຂະໜົມມາ. ຢຽບຕະປູຈົນດຶງອອກແຕ່ແປ້ນຫັ້ນ ແຕ່ຕີນ. ແລ້ວບັດນີ້ເອົານ້ຳມັນໃສ່ຢູ່ບໍ່ນະ? ບໍ່. ໂອ້ ຕະປູເປັນສະໜິມມາຈັກ. ມາລ້ຽງ ມາລ້ຽງ. ເຮັດຫຍັງນະ? ປ້າເຕົ້າຊິໄປກິນເຂົ້າ. ເອົາພໍ່ ໂອ້ ຂອບໃຈລູກ. ໂດຍ ຂະໜົມບໍ່ມີຫຍັງມາຝາກເຮົາກໍໄດ້. ໂດຍ. ມາລ້ຽງ ເຕົ້າຊິໄປເຈົ້າເຮົາ. ອາກົງມີອັນນີ້ ເອົາມາໃຫ້ໂຕ. ຢາຍ້ອມຜົມ. ອໍ ຍ້ອມຜົມໃຫ້ເຮົານີ້ໄດ໋ ຫວານ ຫວານ ຈ້າງກໍໄດ້ນະ. ລຸງຊິຍ້ອມຜົມບໍ່? ໃຜ ເຈົ້າບໍ່ຄິດວ່າໃຜຊິຖືກລາງວັນທີໜຶ່ງ? ສາວກົງມີ ສາວກົງມີຖືກລາງວັນທີໜຶ່ງບໍ່? ບໍ່ກົງມີ ແມ່ນບໍ່ນະ? ບໍ່ ລຸງ ໃນຄວາມຄິດຂອງເຮົານະ ເຮົາຢາກໃຫ້ແມ່ໃຈດີຖືກ ເພາະແມ່ໃຈດີລາວຍັງບໍ່ໄດ້ໄດ້ຫຍັງ. ອັນກໍບາບ ດູໂຕນລາວ ຊຸເຈົ້າຍັງບໍ່ໄດ້ນັ້ນໄດ້ນີ້ຢູ່ໃດ໋. ແທ້ ບໍ່ມີໃຜຍ້ອນເລີຍ ຊື່ແມ່ນ້ອງຈີນີວ່າໄດ້ທີໜຶ່ງນະ ບໍ່ມີໃຜ ງຽບສຽບ. ເອົ້າ ຊ່າງເວົ້າແທ້ ກໍຢາກໃຫ້ແມ່ໃຈດີໄດ້ທີໜຶ່ງ. ຈົກສະຫຼາກຫັ້ນແຫຼະ ລາວບໍ່ໄດ້ເລີຍ ລາວບໍ່ໄດ້ຫຍັງເລີຍເດ້ຫັ້ນນະ. ຊິໂຕຍັງບໍ່ໄດ້ຢູ່ ຍັງພໍມີເງິນໃຊ້ຢູ່ ນັ້ນຍັງ. ໃຫ້ຖືກຂ້ອຍກັບແມ່ໃຈດີກໍພໍລະ ຄັນບໍ່ໄດ້ຂ້ອຍແມ່ໃຈດີກໍນັກນອນ ເວົ້າແຍກກັນລະ. ເຮືອນຊິແລ້ວແລ້ວ. ເອົ້າ ແລ້ວເຮືອນກໍຕັ້ງຫາກມາລຸງເນາະ. ຫາກມັນກໍເລື່ອຍ. ບໍ່ຈົບບໍ່ສິ້ນຈັກເທື່ອແລ້ວ ເວົ້າກັບເຈົ້ານະ. ວ່ານັ້ນຢ່າລະ ມັນຈຶ່ງບໍ່ຈົບກໍສະຫຼາດ. ອ້າວ ຈົກກັນເວົ້າ ຈັກໃຜຊິໄດ້ ເວົ້າພື້ນວ່າເຂົາເຊຍຢາກໃຫ້ໄດ້ ເຈົ້າໄດ້ຂ້ອຍກໍດີໃຈນຳ. ເຈົ້າຊິນ້ອຍໃຈຫຍັງດຽວນີ້ບໍ່ ເຮີ? ຂ້ອຍຖາມເຈົ້າແດ່. ນ້ອຍໃຈບໍ່ມີໃຜທາງເຮົາເດ້. ໂອ້ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວ. ໃຜຢາກໄດ້ລາງວັນທີໜຶ່ງ ໃຫ້ແມ່ໃຈດີຈົກກ່ອນນະ. ເອົ້າ ແມ່ໃຈດີຈົກກ່ອນ ໃຜຈົກກ່ອນຄືເກົ່າແລ້ວ ລາວ ຄັນລາວບໍ່ໝານນະ ຈົກກ່ອນຄືເກົ່າເນາະ. ເອົ້າ ໃຫ້ແມ່ໃຈດີຈົກກ່ອນ ແລ້ວກໍສຳລັງ ແລ້ວກໍກົງມີ ກົງມີ ແລ້ວກໍແມ່ເຮົາ ເອົາສຸດທ້າຍ ໄດ້. ໂອ້ ຊ່ອຍໆກັນແດ່ ເປັນຫຍັງ ເຮົາກໍຊ່ວຍເຫຼືອຄືກັນ. ໂອ້ຍ ໂນລະກອຍດອກ ໂອ້ຍ ວ່ານຳລາວມື້ນັ້ນລະ. ມັນຂຶ້ນລາຄາ 5 ລ້ານນີ້ໄດ້ຈັກປີແລ້ວອ້າຍ? ຂໍຢາກຖາມແດ່. ອັນເຂົາເອົານ້ຳປະປາເຂົ້ານີ້ 5 ລ້ານນີ້. ລາຄາ ຢູ່ໄປຊື່ໆ ອັນນີ້ກໍເວົ້າລົມກັນລວມກັນ ມັນເວົ້ານີ້ຕີຕະຫຼາດນັ້ນແຫຼະ. ໂດຍ. ອັນວ່າພວກກົງເຕີຫຍັງນີ້ເອົາມາແຕ່ໄທເບິດບໍ່? ໂດຍ 5 ລ້ານນີ້ມັນຕົກຢູ່ເທົ່າໃດວະ? 7,000 ກວ່າບາດບໍ່? 7,000 ປາຍບາດ ພີ່ນ້ອງເອີຍ ຖືວ່າແພງເຕີບໄດ໋ເນາະ. ດິນກໍຄືວ່າຝົນຕົກໃສ່ຢູ່ ຄືວ່າແຂງແທ້ໆ ດິນກໍໄດ້. ໂດຍ. ຢຸດຈັກມື້ສົງການອ້າຍ? 13-16. ໂດຍ ວ່າຊິໄປພຸ້ນແຫຼະ ເພາະວ່າຊິເຮັດຫ້ອງນ້ຳໃຫ້ລາວຢູ່ທາງຫຼັງບ້ານພຸ້ນ. ມັນມີຢູ່ນະ ສຽມນັ້ນ ບໍ່ ອັນວ່າພໍຈະກິນມີບໍ່ ສຽມຊື່ຢູ່ເຮືອນນະ? ສຽມນັ້ນເອີຍ ສຽມຄືວ່າຫຼາຍຢູ່ ຄືຕະຫຼອດ. ຄູ່ເລີຍຕົວນີ້ ມັນຂຸດບໍ່ເຂົ້າເລີຍເນາະ ມັນຈັກອັນເຊັນລົງໄປນີ້ວະ ຮອດບໍ່ ອັນວ່າ 30. ເອີ ປະມານຫົວເຂົ່າ. ເອີ ປະມານຫົວເຂົ່າ. ເຮືອນລາວຕັ້ງຕັນແບບນີ້ ສົມມຸດວ່າທໍ່ນ້ຳມັນແຕກ ໝ່ອງເຮືອນລາວມັນຊິບໍ່ອຸກບໍ່? ໂອ້ຍ ອ້າຍນ້ອຍເອີຍ ວ່າສົມມຸດວ່າທໍ່ນ້ຳມັນແຕກຢູ່ໝ່ອງນັ້ນ ວ່າເຮືອນເຈົ້ານີ້ມັນຊິບໍ່ອຸກບໍ່ວະ? ເຂົາຊິບໍ່ທຸບເຮືອນເຈົ້າບໍ່? ນີ້ແຫຼະ ທໍ່ໝ່ອງເຮືອນນະ. ແຕກເຂົາຕັດນີ້ອອກ. ໂດຍ ອັນວ່າປະຕູປ່ອງຢ້ຽມທາງນັ້ນ ຄືບໍ່ໃຫ້ເຂົາໃສ່ແດ່ ທາງຫຼັງນະ ຄືໃສ່ ຮະ? ທີ່ຈິງມັນກໍຕ້ອງໃສ່ຂ້າງໜ້າຂ້າງຫຼັງ ສອງຫ້ອງນີ້ນະ. ໂອ້ຍເນາະ ອ່ະ ນ້ອງເອີຍ. ອັນຢູ່ບ້ານສະກີ ອ້າຍບໍ່ໄປເຂົ້າໃຫ້ເຮົາຕອນນັ້ນບໍ່? ແມ່ນ ແມ່ນເນາະ ບ້ານສະກີ ສະກີພີເນາະ. ເອີ ໜ່ວຍງານດຽວນີ້ແຫຼະ ໜ່ວຍງານດຽວນີ້ເນາະ ເນາະ. ອໍ ຄັນສົມມຸດວ່າມັນໄກຈາກທໍ່ມານີ້ ລາຄາໜຶ່ງແມ່ນວ່າ ອີກລາຄາ ລາຄາເກົ່າຢູ່ແລ້ວ ເຮົາຈະຕື່ມທໍ່ ມັນກໍແບບໄຟຟ້າ. ອໍ ເອົາງ່າຍວ່າເຮົາຕື່ມທໍ່ໄປເນາະ. ເອີ ຖ້ວຍຫວຽດ ໂອ້ ເອົາ ບໍ່ແມ່ນຖ້ວຍລາວບໍ່? ແຕກບໍ່ໄດ້ວ່າຈັກບໍ່? ບອກວ່າໄກ່ເຕະເດີ ຖ້າມັນແຕກນະ. ຖ້ວຍຫວຽດ ບອກວ່າໄກ່ເຕະວ່າຈັ່ງຊີ້. ຖ້ວຍຫວຽດ ຖ້ວຍຫວຽດ ແຂງເນາະ. ເອີ ຮ້ອນແທ້ນີ້ບໍ່? ກະປອມເປັນໄຕອອກຄັກແທ້ມື້ນີ້ເຮີ. ນັ້ນແຫຼະ ຫົວໜ້າກໍມາຊ່ວຍໂພດ ໂທແຕ່ເຊົ້າໂພດ ຍັງກິນເຂົ້າປຽກຢູ່ຫົວໜ້າກໍ ຫາຄຳຕອບຈາກເຈົ້າເນາະ. ເອົ້າ ບອກມາໂລດ ມາໂລດ ວ່າມັນຖ່າຍໄດ້ອີກ. ເຈົ້າຂອງເພິ່ນມາກ່ອນເດີ. ບໍ່ ເຂົາວ່າ ເຈົ້າວ່າຖ້າ ບອກເຂົາວ່າມາໂລດ ມາໂລດ ເຂົາຈະມາເຮັດແລ້ວກໍໂທເພິ່ນມາໂລດແຫຼະ. ສຽງ ແຕ່ລະອັນແຮງຄັກເນາະ. ໂອ້ຍ ແຕ່ວ່າຖ້ວຍເຂົາແຕກລູກ ແຕກບໍ່? ແຕກຈານ ເອົາເທໄດ້ກ່ອນ ເທໄດ້ກິນກ່ອນ ເທຮັບຜິດຊອບ ເລີຍຮັບຜິດຊອບຖ້ວຍຫວຽດແລ້ວບາດນີ້. ມັນສັ່ນໂພດອັນນີ້ເນາະ ວົງກົບເນາະ. ເອົາມາມັນແມັດ ເອົາຕົວໃໝ່ເດ້ ອັນນັ້ນມັນແມັດ 50 ຄູນແມັດ 20 ອັນນັ້ນນະ. ອັນນີ້ນະ 50 ຄູນແມັດບໍ່? ໂອ້ຍ ກໍບໍ່ໄດ້ເບິ່ງສັງເກດມັນເດ້. ຮະ? ມິດວານນີ້ມັນວ່າບັກນັ້ນວ່າບ້ຽວແທ້ ບ້ຽວແລ້ວເຂົາວ່າເບິ່ງ ບໍ່ ກັບໜ້າຕ່າງນຳ. ຮະ? ຢູ່ບັນດົງບໍ່? ຫວຽດ ຊ່າງຫວຽດ. ໂອ້ ອັນວ່າເອົາມາ ຊ່າງຫວຽດ ບໍ່ ທີ່ຈິງນະ ມັນຕ້ອງ ຂ້າງໜ້າມັນຕ້ອງໃສ່ວົງກົບ ມານັ້ນ ສີຂາວຫຼັງວັດເດ້. ເອີ ໄດ້ຍິນບໍ່ອ້າຍນ້ອຍ? ຮະ? ທີ່ຈິງນະ ໜ້າຕ່າງມັນຕ້ອງໃສ່ຝັ່ງນັ້ນນະ ໜ້າຕ່າງປ່ອງຢ້ຽມຝັ່ງນັ້ນອີກ ແລ້ວກໍຂ້າງໜ້ານີ້ກໍຕ້ອງໃສ່ອີກ. ອັນນັ້ນມັນໃສ່ປ່ອງດຽວ ມັນກໍບໍ່ງາມປານໃດແຫຼະ. ເຮືອນຈ້າງຕັ້ງ 130 ປາຍລ້ານ ຫ້ອງນອນ ເນາະ ຫ້ອງນອນຫັ້ນນະ ໂຕຫ້ອງນອນນີ້ ມັນຕ້ອງໃສ່ຝັ່ງນີ້ແລ້ວກໍຝັ່ງນັ້ນ ອັນນີ້ຄືກັນ ໃສ່ທາງນີ້ແລ້ວກໍໃສ່ທາງໜ້ານີ້. ຖາມແລ້ວວ່າຄັນບໍ່ໄດ້ໃສ່ເບື້ອງນີ້ ເຂົາກໍໃສ່ເບື້ອງນັ້ນ ແຕ່ແບບນີ້ໄປຈິງວ່າຢາກໄດ້ເບື້ອງນີ້ເບື້ອງນັ້ນ ເລີຍບໍ່ໄດ້ໃສ່. ບໍ່ ເບື້ອງນັ້ນກໍໃສ່ຄືກັນ ທີ່ຈິງນະ ມັນຕ້ອງໃສ່ທັງສອງເບື້ອງແຫຼະ ຄັນວ່າຫ້ອງນອນນະ. ຄຸມໃຫ້ໂນ່ນ ເມືອເອົາທໍ່ອີກຊິອັນໜຶ່ງ. ລົດລຸກຊັ້ນ ເປັນຫຍັງມາທາງນີ້ ເຈົ້າເຮັດຫ້ອງນ້ຳຫ້ອງໃນຕໍ່ເຂົ້າ ມັນອ່ອນມາ ເອົາເຢຍະກັນນະເຈົ້າເນາະ ກໍແຫ້ງແລ້ວຄັກ ເຂົ້າໃຈແລ້ວບໍ່? ຕໍ່ໄປເຈົ້າກໍຍັງບໍ່ແລ້ວອີກຄືເກົ່າ ຕໍ່ເຂົ້າເທື່ອໜ້າ ເຈົ້າອີກແລ້ວ ເຈົ້າບໍ່ ເຈົ້າບໍ່ໄດ້ຕອບກໍດີ ຂອບຄຸນທີ່ ປ້າ ຮ້ອນແທ້ອັນນີ້ ຮ້ອນໆ ພີ່ນ້ອງເອີຍ. ເຮັດຫຍັງບໍ່ເສຍຊຸມື້ນີ້ນະບໍ່? ເຮັດຫຍັງບໍ່ເສຍບໍ່? ໂທຢູ່ສະຫວັນ ໂອເຄ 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 ຍັງເມົາບໍ່? ໃໝ່ເດ້ ມາກິນປີໃໝ່. ຢູ່ວ່າຢູ່ສະຫວັນບໍ່ຊຸມອ້າຍ ທີມງານຊຸມອ້າຍ ຢູ່ສະຫວັນໝົດ ຢູ່ສະຫວັນໝົດທຸກຄົນເລີຍ. ນ້ຳນີ້ຕໍ່ມາແຕ່ທາງໃດອ້າຍ? ຂໍອະນຸຍາດຖາມ ນ້ຳຕໍ່ມາແຕ່ໃສ? ຄືບ່ອນນັ້ນອ່າງສູງ ບ່ອນຄ້າຍທະຫານນະເດ້. ໂອ້ ເປັນບ່ອນພັກນ້ຳເລີຍຕົວນີ້. ໂດຍ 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 ອັນນັ້ນໝ່ອງເກັບ ຜະລິດກັນໃນບ່ອນໂນ້ນ ບ້ານເຟືອງຫັ້ນເຫັນບໍ່? ອໍ ນັ້ນແຫຼະບ່ອນຜະລິດ. ໂດຍ ໂດຍ ໝ່ອງຜະລິດໃນໂຮງງານ ອັນໝ່ອງບ້ານເຟືອງຫັ້ນເນາະ. ແມ່ນ ບ່ອນເກັບນ້ຳໃນແມ່ນ້ຳ ທະຫານ ອ່າງດິນເດ້. ໂດຍ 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 ໂດຍ. ຈະຮອດບ້ານດົງພຸ້ນອ່າງຕົວນັ້ນ. ໂດຍ ໂດຍ ຍິງຍາວຮອດບ້ານດົງເລີຍເນາະ. ບ້ານສະກີຫຍັງນີ້ແມ່ນຢູ່ຫັ້ນເບິດເລີຍ. ຄັນຄືນບໍ່ໄຫຼຢູ່ຫັ້ນ ຄືນບໍ່ໄຫຼເບິດເລີຍແຖວນີ້ນະ. ເຈົ້ານອນຢູ່ກັບນ້ຳດຽວແຫຼະ. ອັນໝ່ອງທີ່ຂ້ອຍນອນຢູ່ພຸ້ນນະ. ແມ່ນ. ຍິງຮອດບ້ານອັນວ່າອັນແກ້ງຄຳ ນານຜູ້ ແຕ່ວ່າຍາມນັ້ນ ນ້ຳມັນຄືຈັ່ງໃດວະ ນ້ຳມັນຄືຂຸ່ນໆ ເຮົາຄິດວ່າເພິ່ນເອົາມາແຕ່ໃສ ເຮົາວ່າຄິດໃນໃຈເຮົານະ. ນ້ຳຝົນ ຍາມຝົນນະ. ວ່າລະບົບອ່າງມັນນ້ອຍ ເນາະ ໃຫຍ່. ມັນບໍ່ຄືຢູ່ສະຫວັນ ບໍ່ຄື ລອງກັນເຮັດແບບ ຍາມນີ້ ຍາມຝົນແລ້ວມັນຂຸ່ນແບບນີ້ນະ ເຂົາເຈົ້າມາຖ່າຍເລີຍ ລອງເອົາທຶນມາເຮັດສ້າງຂະຫຍາຍອ່າງສູ່ຂ້ອຍຫັ້ນນະ ເຈົ້າຊິໄດ້ເງິນບໍ່ຈັກ? ໂອ້ຍ ເຈົ້າກໍມີສ່ວນຮ່ວມເດ້. ແມ່ນແລ້ວຫວາ? ຂອງໂຄງການເລີຍ. ໂອ້ ຮ່ວມໂຄງການບໍ່? ໂອ້ຍ ໂຄງການນີ້ກໍຍາມນັ້ນບັດມັນເຄື່ອງກອງມັນບໍ່ຄ່ອຍນີ້ປານໃດມັ້ງເຮົາວ່າເນາະ ເຄື່ອງກອງມັນບໍ່ຄ່ອຍນີ້ປານໃດ ແລ້ວມັນກໍເລີຍຂຸ່ນ ມັນກໍເລີຍບໍ່ຄ່ອຍນີ້ປານໃດ. ແນວລະບົບອ່າງເຮົາມັນນ້ອຍ. ໂດຍ ຄັນແບບວ່າເຄື່ອງກອງມັນແບບຄືນັ້ນແບບ ມັນກໍຊິບໍ່ຂຸ່ນເນາະ. ມາອາໄສຢູ່ພີ້ເລີຍເນາະ. ລູກເມຍໄດ້ຢູ່ສະຫວັນບໍ່ ຫຼືວ່າຢູ່ພີ້ຄືກັນລູກເມຍ? ເມຍຄົນໜຶ່ງຢູ່ພຸ້ນ. ເມຍຄົນໜຶ່ງຢູ່ພຸ້ນ. ຢູ່ພຸ້ນອີກ. ໝາຍຄວາມວ່າຢູ່ພີ້ມີສອງ. ປໍແຂງ ໂສດ ແຂງເນາະ. ຜູ້ສາວກໍຜູ້ສາວ ທັນໄດ້ເມຍນີ້. ໝາຍຄວາມວ່າຢູ່ພຸ້ນຜູ້ໜຶ່ງ ຢູ່ພີ້ສອງ ເປັນສາມ. ເປັນສາມ. ຟັງເດີຜູ້ສາວເດີ ໃສ່ຈີ້ກ້ອງໃສ່ກ່ອນເບິ່ງ. ວ່າໄງ ວ່າໄງ ຢ່າລົງທຸນ ລາວຢ້ານເດ້ພີ່ນ້ອງເອີຍ ຢ່າສູ່ຢ້ານນະເວີຍເນາະ. ໂດຍ ພໍລູກຫຼານສ່ຳນັ້ນນະ ເອົາ ສະບາຍດີເດີ. ໂດຍ ໂດຍ ໄປໃສຫຳ? ມາແຕ່ອາບນ້ຳ. ເອົາ ມາແຕ່ອາບນ້ຳເນາະ. ພໍດີວ່າເພິ່ນມາອັນນີ້ ເຂົ້ານ້ຳໃຫ້ແມ່ຕະກິງພີ່ນ້ອງເອີຍ. ຕົກລົງ ຕອນແລກລາວບໍ່ໃສ່ຊອງກອກເນາະ. ຮະ? ມັນລາວປ່ຽນໃຫ້ຫົວໜ້າເພິ່ນນະ. ຕອນແລກວ່າໃສ່ສອງກອກບໍ່? ໂດຍ. ແລ້ວປ່ຽນໃຈບັດນີ້. ໄປເອົານ້ຳຢູ່ໃສມານີ້ເນາະ. ໂດຍ. ຮ້ອນແທ້ນີ້ບໍ່ເຮີ. ບໍ່ ຈິງໆ ອັນວ່າວົງກົບນະ ເປັນຫຍັງຄືບໍ່ໃຫ້ເພິ່ນໃສ່ໃນລູກຫຼານທາງນະ ທາງຂ້າງຝັ່ງນະ? ມີແຕ່ຫ້າບານ. ຮະ? ມີແຕ່ຫ້າອັນ. ມີຫ້າອັນ. ຫ້າບານ. ເພິ່ນວ່າມີແຕ່ໃສ່ແຕ່ຫ້າບານ ເພິ່ນວ່າ. ຫ້າບານຫຍັງ? ທີ່ຈິງມັນຕ້ອງໃສ່ຂ້າງນັ້ນ ແລ້ວກໍຂ້າງນີ້ ຂ້າງນີ້ ນັ້ນຄືກັນ ໃສ່ທາງນັ້ນ ແລ້ວກໍໃສ່ທາງຫຼັງພຸ້ນ. ກໍອາຈານລາວເວົ້າແລ້ວ ແຕ່ວ່າຫວຽດນັ້ນວ່າ ບໍ່ ຄັນເຈົ້າບໍ່ໄດ້ໃສ່ທາງນີ້ກໍໃສ່ທາງຫຼັງ. ອີຫຍັງວະ? ວ່າບໍ່ມັກວ່າຕິໄດ້ ບັດເຮົາບອກໃຫ້ເຮັດແບບນັ້ນຄືບໍ່ເຮັດ ບໍ່ເຂົ້າໃຈນຳເພິ່ນ. ແຕ່ສົມມຸດວ່າກັນວ່າແບບນັ້ນລະ ແຕ່ຈະເຮັດພຸ້ນ ແຕ່ຈະເຮັດຂ່າວອາຈານລາວລົງພຸ້ນ ແຕ່ອາຈານລາວ ລາວກໍວ່າຕົກລົງວ່າໃສ່ເບື້ອງນີ້ເອົາກໍໄດ້. ໃຫ້ໃສ່ເບື້ອງນີ້ເນາະ ມັນບໍ່ໃສ່ເນາະ ເອົາ ບໍ່ໃສ່ກໍບໍ່ເປັນຫຍັງ. ເອົາໄປພຸ້ນບໍ່? ຕາມເຈົ້າລະ. ອ້າວ ກໍເອົາໄປພຸ້ນແຫຼະ ກໍຕໍ່ໄປພຸ້ນເລີຍ. ໂດຍ ຕໍ່ໄປພຸ້ນເລີຍ ບໍ່ຍາກດອກ. ພຸ້ນເລີຍເນາະ ພຸ້ນຊຸດຫຼັກພຸ້ນເລີຍ ຊຸດທໍ່ ຊຸດທໍ່ໂລດ. ຊຸດພຸ້ນແຫຼະ ຊຸດພຸ້ນແຫຼະ ເພື່ອມື້ໜ້າມັນຈັ່ງບໍ່ຍາກ. ອັນນີ້ແຫຼະ ດຽວເຮົາຈັ່ງຕໍ່ອອກມາກໍໄດ້ດອກ ຄັນວ່າ ເຮັດເຮືອນເຮັດຊານແລ້ວກໍຕິດຕໍ່ມາໜ້າບ້ານພີ້ກໍໄດ້. ໂອ້ຍ ມັນບໍ່ຍາກ ຕັດສາມຕາໃສ່ກໍເອົາໄປເລີຍ ໄປທາງໃດກໍໄປພຸ້ນ ໂດຍ ກົກຂີ້ເຫຼັກຕົວພຸ້ນກໍໄດ້. ໂດຍ ບໍ່ຍາກ ຊິເສຍເງິນໃຫ້ເຈົ້າຕື່ມ ແຕ່ວ່າບໍ່ໃຫ້ເອົາອູເຕີນີ້ລະພໍ. ຂ້ອຍບໍ່ມີເງິນຕື່ມໃຫ້ເຈົ້າໄດ໋ ພໍໄດ້ ເຈົ້າເອົາໄປເອງໂລດ. ຄືອັນວ່ານີ້ນີ້ ຄືໜ່ວຍງານຂອງອ້າຍເຮັດເບິດເນາະ ທາງນີ້ເນາະ. ສອງຝັ່ງໄດ້ບໍ່ອ້າຍ? ຝັ່ງນັ້ນກໍ ຝັ່ງນັ້ນຄືກັນບໍ່? ກໍຮອດຈຸແຕ່ປະຕູໂຂງຫັ້ນແຫຼະ. ອໍ ນ້ຳເຮົາກໍຈຸປະຕູໂຂງຫັ້ນແຫຼະ ເບື້ອງຂອງເຂົາ. ອໍ ເບື້ອງຂອງຫວຽດ ເບື້ອງນີ້ຂອງເຮົາ ຂອງຂ້ອຍຮອດບ້ານແກ້ງພຸ້ນ. ບ້ານແກ້ງ ບ້ານແກ້ງຄຳ. ແກ້ງຄຳແຫຼະ ບ່ອນຂ້ອຍ ຂົວເກົ່າ ຂົວໃໝ່ນີ້ ຂົວນ້ອຍ. ອໍ ສຸດພຸ້ນແຫຼະ ສຸດພຸ້ນ. ມີແຕ່ຝັ່ງທາງນີ້ບໍ່ຂອງເຈົ້າ? ມີແຕ່ຂ້າງດຽວ ຂ້າງນັ້ນບໍ່ມີ. ຂ້າງນັ້ນບໍ່ມີບໍ່? ເອົາ ສົມມຸດວ່າ ຄືເຮືອນ ສົມມຸດວ່າເຮືອນຕັ້ງຢູ່ຝັ່ງນັ້ນ ຢາກເຂົ້ານ້ຳປະປາໄດ້ໃຊ່? ລອດກ້ອງທໍ່ກ້ອງແທ່ໄປແບບນັ້ນແຫຼະ. ອໍ ຄືເຮົາທະລຸ ເຫັນບໍ່? ຄືຫຼັງໜ້າເດ້ ໂດຍ ພຸ້ນ. ມັນມີສາມຫຼັງໃນບ້ານນະ. ສົມມຸດວ່າຄືເຮືອນ ສົມມຸດວ່າເຮືອນສາວກຸມີລາວຕັ້ງຢູ່ຫັ້ນແຫຼະ ບັດນີ້ຊິເອົານ້ຳປະປາເຂົ້າລອດຫັ້ນ. ໄປລອດພຸ້ນ ໄດ້ເຂົ້າພຸ້ນເນາະ. ກໍເລາະມາ. ໂອ້ ເບິດຫຼາຍເດ້ ສະທໍ່ຫຼາຍເນາະ. ເຈົ້າກໍວ່າແລ້ວເບິດຈັກເສັ້ນ ເຮົາກໍເອົາເລາະຄຸດບາດມັນມາເນາະ. ໂດຍ ໂດຍ ເດ້ ລອດກ້ອງ ເຮົາເຈາະຢູ່ພຸ້ນແຫຼະ. ໂອ້ ເຈົ້າ ເຈົ້າ ໄດ້ ອ້າຍ ອັນວ່າເອົາຄິວອາໂຄດມາໃຫ້ນ້ອງນີ້ເດີ ເພາະວ່າບໍ່ມີເງິນສົດເດ້. ແຕ່ວ່າຊິໄດ້ໂອນໃຫ້. ບໍ່ຍາກ. ນຳຜູ້ໃດ? ນຳຜູ້ບ່າວ ອັນເມຍສາມຫະ? ບ່າວເມຍສາມເຊື່ອມຊົມຫັ້ນເນາະ. ນຳຜູ້ຂຸດບໍ່? ຜູ້ຂຸດນະ ສີ່ ຜູ້ຂຸດນະ ເມຍນະ. ຫາເງິນຈັ່ງໃດຄືລ້ຽງເຂົາໄວແທ້ ເຮົາວ່າເກັ່ງແທ້ ບໍ່? ປາໂທ້ ບໍ່ ເຮົາວ່າເມຍໜຶ່ງລູກໜຶ່ງນີ້ ເຮົາຍັງຊິເປັນລົມເປັນແລ້ງແຫຼະ. ໂອ້ ເລິກເຕີບຕົວເນາະ. ເລິກເລີຍ. ຍັງບໍ່ເຖິງຢູ່. ເພດານນີ້ຄືໃສ່ບໍ່ ເພດານນະ? ເພດານບໍ່ໄດ້ໃສ່. ອີ່ຫຍັງວະ ຄືແບບນັ້ນ. ຕົ້ມໄກ່ບໍ່ເຮີ້ຍນີ້? ບໍ່ ລາວເຜົາເຫຼັກລາວ. ເຜົາຢາງ. ເຜົາຢາງ ເຜົາເຫຼັກ ເຜົາເຫຼັກ. ມີແຕ່ວ່າຄັນວ່ານັ້ນ ສົ່ງຄິວໂຄດມາໃຫ້ເຮົາໄດ້ ເອົາຄິວໂຄດໃຫ້ ຂໍຄິວໂຄດແດ່. ເງິນສົດບໍ່ມີ ຕຽມມາ ຕຽມມາແລ້ວລະ ແຕ່ວ່າໃຊ້ເບິດແຫຼະ ເງິນສົດກໍໄດ້ ໃຊ້ຈົນບໍ່ເຫຼືອແລ້ວ. ແຕ່ລາຄານີ້ບໍ່ ຕື່ມທໍ່ແລ້ວ ຮະ ບໍ່ໄດ້ ອ້າຍ ໂນ ເພິ່ນວ່າຕື່ມທໍ່ເລີຍໄດ໋ ທໍ່ໃດ ທໍ່ທີ່ໃຊ້ສອງກອກເລີຍ. ກຳລັງເຮັດຫຍັງນີ້ ລາຄານັ້ນເລີຍເຫາະ? ສະບາຍດີ. ໂດຍ ສະບາຍດີ. ເອົາຕື່ມມັນກໍໄລ່ຕື່ມໄປອີກແລ້ວ ເວົ້າຈັ່ງໃດ ໄລ່ຕື່ມເທົ່າໃດ? ເອົາ ເຈົ້າຈະເອົາໄປຈັກເສັ້ນ? ເສັ້ນດຽວ ກອກດຽວແຫຼະ ກອກຢູ່ນີ້ນະ ນີ້ໃກ້ໆນີ້ນະ ກອກຢູ່ໜ້າໃກ້ບ່ອນຈະຂຸດນີ້ ກັບກອກຢູ່ຈຸດພຸ້ນ. ບໍ່ເຖິງໄດ້ທໍ່. ຮະ ຕື່ມທໍ່ຕື່ມກອກ. ບໍ່ ຄັນວ່ານັ້ນກໍມີແຕ່ວ່າເຈົ້າເອົາ ເຈົ້າໄປພຸ້ນກ່ອນ ຊຸດພຸ້ນກ່ອນກໍໄດ້ນ້ອຍ ຂ້າງໜ້າດຽວເຈົ້າຈຶ່ງຕໍ່ມື້ໜ້າ. ໄດ້ ໄດ້ ຈຶ່ງຕໍ່ກໍໄດ້. ໂດຍ ພໍ່ຂ້ອຍກໍພໍກ່ອນ ໄດ້ກໍດາມັນ ໂອ້ຍ ມັນບໍ່ໄດ້ໄປໃສນະ ມັນບໍ່ໄດ້ໄປໃສນະ. ໂດຍ ມີແຕ່ລາຄາເທົ່າໃດ 5 ລ້ານນະຫວາ? ສ່ຳນັ້ນ. 4 ລ້ານ 5 ກໍພໍແລ້ວ. ເພາະວ່າອັນເພີ່ມ ພໍແລ້ວ ມັນຢູ່ໃນ 8 ແມັດ. ເຮົາເວົ້າກັນນັ້ນລະ ຄືເກົ່າຫັ້ນແຫຼະ. ໂອ້ຍ ບໍ່ມີຫຼຸດ ບໍ່ຄືເກົ່າ ມັນ ໂອເຄ ບໍ່ໄດ້ວ່າ ມັນເວົ້າໃນໂທລະສັບຄືວ່າງ່າຍແທ້ ໂອເຄ ໂອເຄວ່າ ບໍ່ງ່າຍເດ້ ເພິ່ນຢາກມາເຮັດໃຫ້ ເພິ່ນກໍໂອເຄແຫຼະ ເວົ້າ ຂ້ອຍເວົ້າຢູ່ ຊີ້ແຫຼະ ຫຼິ້ນສົງການແຫຼະ ມັນເບິດເງິນຫຼາຍເດ້ ເພິ່ນກໍເວົ້າໄປທຸກທີບແຫຼະບາດນີ້ ຂ້ອຍບອກວ່າໃຫ້ມາເຮັດກ່ອນສົງການ ຜົມກໍຍັງເວົ້າຢູ່ ບໍ່ມາເຮັດກ່ອນສົງການ ມາເຮັດຫຼັງສົງການ ມັນລາຄາເພີ່ມແຫຼະ ມັນເບິດເງິນແຫຼະ ຕິເພິ່ນຕິໂຕນະເນາະ. ຈະວ່າບໍ່ຖືກໝ່ອງບໍ່ຈັກບໍ່? ຢ່າໄດ້ ຢ່າເປັນຄືເຮົາກ່ອນນີ້ ເນາະ ເຮົາກ່ອນ 6 ຊົ່ວໂມງ ບໍ່ໄດ້ເຮົາກ່ອນ ຍັງ ບໍ່ເຫັນແລ້ວອ້າຍເອີຍ ສົງໄສເຈົ້າຊີ້ຈຸດໃຫ້ລູກນ້ອງຜິດແລ້ວ. ເດ້ລະບຸ ມັນພູຂຶ້ນ ອັນນີ້ລະ ພໍ່ຊິຮູ້ ຮະ ໄປຄວັດດິນຊາຍເບິ່ງ. ອັນນັ້ນລະ ຮ້ອນແທ້ສຸກີເອີຍ. ໂດຍ ຈົນວ່າບໍ່ລີມາ ລາວໂທມາຫາແລ້ວ ເມື່ອກີ້ວ່າສຸກີຢູ່ບໍ່ວະ ຢູ່ວ່າ ບໍ່ໄດ້ໄປໃສວະ. ລົງຄະລົມເມຍ ໃສ່ ມາເລາະເບິ່ງທາງນີ້ກ່ອນ ພີ່ນ້ອງເອີຍ ເບິ່ງເຮືອນ ອັນວ່າແມ່ນ້ອງໃຈດີ. ໄອ້ນ້ອຍ ໄອ້ນ້ອຍ ປູນນີ້ມັນຄືຖືກອັນນີ້ຊື່ ມັນຄືແບບນີ້ອ້າຍນະ. ຮະ? ປູນເຂົາປະສົມແບບໃດວະ? ເປັນຫຍັງ? ມັນຖືກຝົນຊື່ ມັນຄືຄຸຄັກແທ້. ໃສ? ນີ້ ບໍ່ ມັນຄືຄຸຄັກແທ້ ປູນຖືກຝົນຊື່. ມັນບໍ່ທັນແຂງເດ້ ເຂົາໄປ. ແມ່ນບໍ່? ມັນຄຸ ເອີ. ມັນຖືກຝົນ ເວລາເຂົາກໍ່ມັນບໍ່ທັນແຂງເດ້. ແລ້ວມັນຖືກຝົນກ່ອນບໍ່? ເອີ ມັນຖືກຝົນ. ວ່ານີ້ພໍດີຝົນເດ້. ກໍ່ພໍດີຝົນມາ. ເອີ ຄືນຶກວ່າເຂົາກໍ່ປູນບໍ່ຄ່ອຍດີປານໃດນະ ຄັນກໍ່ປູນບໍ່ດີ ຖືກຝົນຊື່ໆ ກໍແບບນີ້ກໍໂທ້ ມັນກໍບໍ່ຄັກ. ເອີ ເພາະຕອນເຮົາເຮັດຍັງບໍ່ທັນໄດ້ແລ້ວ ເຮົາຕ້ອງຕິເຂົາໂລດໄດ້ເອີຍ. ແມ່ນ ໆ ໂດຍ. ປົກກະຕິແລ້ວເພິ່ນບວກເອົາ ເນາະ ສຸກີເນາະ. ຄັກຢູ່ພີ່ນ້ອງເອີຍ ແຕ່ວ່າວົງກົບນີ້ນີ້ ໜ້າຈະໃສ່ວົງກົບ 70 ຊ້ຳໄປຈັກ ບໍ່ແມ່ນວົງກົບ 80. ທີ່ຈິງມັນຕ້ອງໃສ່ວົງກົບ 80 ມັນຈະງາມ ຫ້ອງມັນກວ້າງ. ຄືວ່າແຫຼະວະ ເຂົາເຈົ້າຮັບເໝົາ ເຂົາເຈົ້າຮັບເໝົາເລີຍ ເຂົາເຈົ້າກໍໄດ້ແບບວ່າເຮັດແບບນີ້ ແຕ່ວ່າເຂົາເຈົ້າເຮັດແໜ້ນໜາຢູ່ ເຂົາເຈົ້າໃສ່ເຫຼັກໃສ່ຫຼາຍເກືອຢູ່ ເຂົາເຈົ້າໃສ່ນີ້ຢູ່. ຄັນວ່າເຮັດເຮືອນກັບ ຄັນອັນນີ້ກໍພໍຈ້າງຢູ່ ເວົ້າງ່າຍໆຊະ ກໍພໍຈ້າງພໍນີ້ຢູ່ເນາະ. ໃສ່ລະ ແມ່ນ້ອງໃຈດີ ຫາເລາະຂ້ອງກະປອມກ່ອນພີ່ນ້ອງເອີຍ ມື້ນີ້ ເຫຼັກເສັ້ນກໍເອົາມາມື້ນັ້ນ ເຫຼືອບັກຫຼາຍໜຶ່ງຫາ ເຫຼັກເສັ້ນຫາ ຕອນແລກວ່າບໍ່ພໍ ບໍ່ພໍ ບັດເອົາມາແລ້ວເຫຼືອຫຼາຍຫາ. ເອີ ຄັນເຮືອນກອງມີອັນວ່າໃສ່ເຫຼັກເລີຍ ກໍເອົາໄປໃສ່ເຮືອນສາວກອງມີກໍໄດ້ອີກດອກ. ພໍດີວ່າກຳລັງນັ່ງກິນເຂົ້າຢູ່ພີ່ນ້ອງເອີຍ ມື້ກີ້ນີ້ນັ່ງກິນເຂົ້າຢູ່ລົດ ເພິ່ນມາເຂົ້ານ້ຳປະປາເນາະ ກໍເລີຍແລ່ນມາພີ້ກ່ອນ ມາເຂົ້ານ້ຳປະປາ. ພໍດີວ່າກິນເຂົ້າກິນນ້ຳແລ້ວ ມາເຂົ້ານ້ຳປະປາໃຫ້ເພິ່ນ. ມີແຕ່ວ່າຊິໄປຫາຂ້ອງກະປອມກ່ອນ ໄປພຸ້ນແຫຼະ ລົງຈາກໂຮງງານພຸ້ນແຫຼະບາດນີ້. ຄິດຮອດຜູ້ສາວຢູ່ບໍ່ເຮີ້ຍ? ຄິດຮອດຜູ້ສາວຢູ່ບໍ່? ຄິດຮອດຜູ້ສາວ ແຊັດໄປໂທໄປຊິຍາກຫຍັງ ຍັງຊິສູ້ຄົນຕື້ໄດ້ເນາະ ສູ້ຄົນຕື້ບໍ່ໄດ້ໃດ໋. ໂທລາວບໍ່ຮັບບໍ່? ເອົາແລ້ວ ເປັນຈັ່ງໃດວະ? ຮະ ຈັ່ງໃດເຂົາເຈົ້າຄືບໍ່ຮັບ? ຕື້ເອົາຫຳເວີຍ ມັກກະຕື້ເອົາຫັ້ນແຫຼະ ເຮັດໄດ້ມັນ. ໂອ້ຍ ມັນທຳມະດາເຮີ້ຍ ຄົນເຮົາໄປຢູ່ກຸງເທບກຸງໄທມັນກໍຫຼໍ່ຂຶ້ນແຫຼະ. ຢາກໄປຢູ່ບໍ່ໄທນະ? ໄປ. ໄປບໍ່? ຮ້ອນອີ່ຫຼີພີ່ນ້ອງເອີຍ. ອັນວ່າຝົນຕົກມາ ນ້ຳມັນໄຫຼ ແມ່ນບໍ່ສຸກີ? ແມ່ນ. ນ້ຳມັນໄຫຼລົງມາ ໄຫຼລົງໃສ່ຄອງເນາະ. ມາພີ້ ມາພີ້ ຢ້ານບໍ່ພໍ້ຢູ່ເດີ ຂ້ອຍວ່າຫັ້ນນະ. ຢ້ານໄອ້ບ່າວສະຫວັນ ອັນເຫงื่ອແຕກຢູ່ດອກ ຂ້ອຍວ່າມື້ນີ້ນະ. ພໍແລ້ວ ເອີ. ປີໃໝ່ພາກັນຫຼິ້ນຢູ່ໃສ? ຢູ່ສະຫວັນພຸ້ນບໍ່? ເອີ. ຊວນມານີ້ ເຄກັນ ໃຫ້ຫົວໜ້ານະມາຊວນ ໃຫ້ຫົວໜ້າຍ່າງໄປຍ່າງມາຍັງໄງນະບໍ່? ຫົວໜ້າກໍຊວນ ນັກເດີນສຳຫຼວດບໍ່? ໂອ້ ຖ້າເປັນເຮົານີ້ ເຮົາໃຊ້ຫົວໜ້າໄດ້ ເຮົາໄດ້ ໃຊ້ຫົວໜ້າ. ໂອເຄ ດຽວອັນວ່າຄັນເຮັດແລ້ວແລ້ວ ດຽວເຮົາຊິໂອນເງິນໃຫ້ໄດ້ເດີ. ອັນວ່າດຽວຊິນີ້ ໃຊ້ ຂໍເຟສບຸກໄດ້ມະ? ເອີ ວັອດແອັບກໍໄດ້ 9685 7429 ເຮັດແປັບໜຶ່ງເດີ ບ່ອນແອັບກໍຢູ່ເຄື່ອງນັ້ນພຸ້ນ ຢູ່ເຄື່ອງນີ້ບໍ່ໄດ້ຫຼິ້ນບ່ອນແອັບ. 9685 ບໍ? 9685 1429 1429. ແມ່ນຫຍັງພີ່ນ້ອງເອີຍ ບໍ່ໄດ້ຖືເງິນມາ ຕ້ອງໄປໂອນຢູ່ບ້ານດົງພຸ້ນແຫຼະ ເພາະວ່າເງິນໃນບັນຊີ ບໍ່ຊັ້ນກໍໃຫ້ປ້າບູນຳປ່າໂອນໃຫ້ ດຽວມາຖ່າຍຄລິບແລ້ວກ່ອນ. ບໍ່ຍາກດອກ ເຮັດງານກັບເພິ່ນມາຫຼາຍເທື່ອແລ້ວລະ. ໂອເຄ ໂດຍ ຄັນວ່າບໍ່ໄດ້ ຄັນບໍ່ໂອນໃຫ້ເພິ່ນກໍຊິມາຕາມຕົວະ ໄດ້ເນາະ. ໂອເຄ ໄດ້ເດີ ຂອບໃຈຫຼາຍໆເດີ ຢູ່ດີມີແຮງ ສະບາຍດີປີໃໝ່ເບິດສູ່ຄູ່ສູ່ຄົນເນາະ. ໂດຍ ໂດຍ ໄປພີ່ນ້ອງເອີຍ ມີແຕ່ວ່າໄປໂດດຄລິບກ່ອນ ຈັກໜ້ອຍຊິໄປຫາຄ້ອງກະປອມ. ໄທສະຫວັນກິນກະປອມຢູ່ບໍ່ເຈົ້າ? ກິນຄືກັນເນາະ. ເຊໂນກໍກິນຄືກັນໄດ໋ ເຊໂນກໍໄດ້. ມາແລ້ວບໍ່ສົ່ງ ຮູບສົ່ງ. ມືກ້ອງມືໃໝ່ແດ່ ເຊື່ອໃຈໃນບໍລິການຢູ່ແລ້ວ ໂອເຄຢູ່ດອກ ຜ່ານຢູ່ດອກ ເພາະວ່າໃຊ້ງານກັນມາຫຼາຍເທື່ອແລ້ວ ມາເນາະ ມັນຫຼາຍໜ່ວຍແຫຼະ ໂດຍ ມັນຫຼາຍໜ່ວຍແລ້ວ ບໍ່ຍາກດອກ ຄັນວ່າມັນມີຫຍັງກໍມີແຕ່ວ່າໂທຫາ ດຽວເຮົາຊິໂທຫາ ບໍ່ຍາກດອກ. ຂອບໃຈຫຼາຍໆນະເດີ ເອົາ ຢູ່ດີມີແຮງ ສະບາຍດີປີໃໝ່. ເມົາຈັກມື້ປີໃໝ່ມື້ກີ້ນີ້? ເມື່ອວັນທີ ມື້ມາ ມື້ຍັງບໍ່ມາຢູ່ ບັດນີ້ຍັງບໍ່ເມືອ ເມື່ອວັນທີ 14 15. ເອີ ເຈົ້າເມືອວັນທີ 15 ນ້ອງເມືອວັນທີ 10 ຂຶ້ນມາ 16. ເອີ ຜ່ານໄປບໍ່ ສະຫວັນ ມາສະພານໃຕ້ ສະພານໃຕ້ ແລ້ວເຮືອນມີຜ່ານຂອນແກ້ວ ໂດຍ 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 ບ້ານຕະຫຼາດເທດພະລາ ຮູ້ຈັກໄອ້ຖ້ວນບໍ່? ໂອ້ ຫັ້ນ ຄົນຊົງນີ້ເປັນຫຍັງຊິບໍ່ຮູ້ໄອ້ຖ້ວນ? ເຮົາສົງການມື້ກີ້ນີ້ກໍໄປ ບ້ານໂມວີ ເຮັດໃກ້ໆ ເຈົ້າເຄີຍໄປ ໄອ້ຖ້ວນ ໄອ້ຖ້ວນກໍຊິເປັນລຸ້ນນ້ອງໄອ້ນ້ອຍຢູ່ດອກ ໄອ້ຖ້ວນ ລູກ ລາວກໍເປັນລູກຫວຽດຄືກັນຫັ້ນແຫຼະ. ຈັກວ່າອັນດຽວກັນຈັກບໍ່ ຄັນຮູ້ຈັກກັນນະ? ບໍ່ ລາວຄົນຊົງມ່ວນຊື່ນຫ້ວຍແຊວຢູ່ແລ້ວ ມັກຕີໄກ່ເນາະ ເອົາຕະກີ້ເນາະ ເນາະ ເອົາຕີສັງວຽນວີເນາະ ຕີສັງວຽນມໍຕັ້ງຕະກີ້ເນາະ. ແມ່ນ ຄືມັກຢູ່ແລ້ວຕີໄກ່ຂ້ອຍ ຄືເຈົ້າເຫັນນັ້ນແຫຼະ. ໂອ້ ເຮົາຄືກັນແລ້ວ ເຮົາກໍມັກຕີກັນ ຄ້ອນສີໃຫຍ່ໄລ່ຟາດເອົາຟາດເອົາແລ້ວເຮົາ. ໂອ້ຍ ຄື ເມຍຫວຽດມາເມືອຫຼັງແລ້ວ ແມ່ນບໍ່? ໂດຍ ເມຍຫວຽດນະ? ໂດຍ ເມຍຫວຽດຢູ່ເຮັດເຮືອນໃດ? ໂດຍ ລາວຢາກໃຫ້ຜົວລາວໄປຕີໄກ່ເລື້ອຍ. ເມຍຫຼັງເລີຍ ເມຍລາວໄດ້ເຮັດກິນວານນີ້. ຢ່າຢອກ ຫຼິ້ນກັບການພະນັນ ພີ່ນ້ອງເອີຍເນາະ ພໍ້ໆ ໃຜໆ ກໍບໍ່ຍັງ. ເອີ ຈົບແລ້ວ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍພໍດີວ່າມາເອົານ້ຳເຂົ້າເຮືອນນ້ອງຕິງກິງ ກິນເຂົ້າກິນນ້ຳຢູ່ ແລ່ນມາເລີຍເມື່ອກີ້ນີ້ກໍໄດ້. ເອົາ ຂອບຄຸນຂອບຄຸນຫຼາຍໆ ຈັ່ງໃດກໍມີແຕ່ວ່າໄວ້ຄລິບໜ້າຊະ ໄວ້ໃຫ້ພໍ່ກັບແມ່ແຕງກິງ ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເຮົາເນາະ ພີ່ນ້ອງ ເພິ່ນເຂົ້ານ້ຳເຂົ້າໃນໃຫ້ ເຮັດທຸກສິ່ງທຸກຢ່າງໃຫ້ນີ້ແຫຼະເນາະ ພີ່ນ້ອງເນາະ. ກະຍ້ອນວ່າເພິ່ນຮັກເພິ່ນແພງ ເພິ່ນດູຕົນສົງສານອ້າຍນ້ອຍ ລາວເຖົ້າແລ້ວ. ເອົາ ໄປເດີພີ່ນ້ອງເດີ ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງ ສະບາຍດີເດີ.